ກໍ່ກົ້ນຂ້ອງແບບຄອກໝູ ເອົາຕອກມາວາງເສັ້ນທີໜຶ່ງ ແລະ ເສັ້ນທີສອງມາທັບຢູ່ນີ້, ເສັ້ນທີສາມ ເສັ້ນທີສີ່ມາວາງໃນນີ້, ເສັ້ນທີຫ້າ ເສັ້ນທີຫົກວາງໄຂວ້ກັນນະ, ເສັ້ນທີເຈັດ ເສັ້ນທີແປດວາງໄຂວ້ກັນແບບນີ້, ເສັ້ນທີເກົ້າ ເສັ້ນທີ 10 ນີ້ວາງໄຂວ້ກັນແບບນີ້ຄືຄອກໝູເນາະ. ເສັ້ນທີ 11 ເຮົາກໍມາສານ ສານເອົາເຄິ່ງກາງຂຶ້ນເສັ້ນໜຶ່ງນີ້ເນາະ. ດ້ານນີ້ກໍຄືກັນ ເອົາເຄິ່ງກາງຂຶ້ນເສັ້ນໜຶ່ງ. ຝັ່ງທາງນີ້ນີ້ແມ່ນເຮົາເອົາລົງໜຶ່ງລົງສາມ ແລ້ວບາດນີ້ເຮົາກໍເອົາລົງຫ້າເນາະ, ລົງໜຶ່ງລົງສາມ ແລ້ວລົງຫ້າ ໝາຍຄວາມວ່າຂ້າມຫ້າຢູ່ເຄິ່ງກາງ. ຝັ່ງນີ້ນະ ເຮົາກໍເອົາຂຶ້ນສາມຢູ່ເຄິ່ງກາງນັ້ນ, ນີ້ເອົາຂຶ້ນສາມເສັ້ນຢູ່ເຄິ່ງກາງ. ແລ້ວຝັ່ງນີ້ເຮົາກໍເອົາຂຶ້ນໜຶ່ງເສັ້ນນີ້ເຄິ່ງກາງ, ໝາຍຄວາມວ່າຍົກໜຶ່ງຂ້າມສາມ ຍົກໜຶ່ງຂ້າມສາມ ນີ້ເນາະ. ຂ້າງກົງກັນຂ້າມກໍເຮັດຄືກັນ. ບາດນີ້ເຮົາກໍມາຈັດ ມາແປງເຂົ້າ ມາຈັດເຂົ້າໃຫ້ມັນຖີ່, ຈະເຫັນລາຍມັນອອກມາເນາະ, ເຫັນລາຍແບບຄອກໝູ ນີ້ເປັນລັກສະນະນີ້ພີ່ນ້ອງ. ບາດນີ້ເຮົາກໍສານຕໍ່ໄປເນາະ, ຍົກຫ້າເຄິ່ງກາງນີ້ເນາະ, ຍົກຫ້າແລ້ວກໍເອົາລົງໜຶ່ງເຄິ່ງກາງນີ້. ເບື້ອງນີ້ກໍຄືກັນ, ຍົກຫ້າເຄິ່ງກາງ ແລ້ວກໍເອົາລົງໜຶ່ງເສັ້ນເຄິ່ງກາງເນາະ, ສອງຂ້າງມັນກໍຈະເປັນຍົກສາມ ເພາະວ່າມັນເປັນລາຍສາມ, ອັນນີ້ມັນເປັນລາຍສາມເນາະ. ແຕ່ວ່າບ່ອນຄັດບີມັນເຄິ່ງກາງ ມັນກໍມີຂ້າມໜຶ່ງ ຂ້າມສາມ ຂ້າມຫ້າ ມີຍົກໜຶ່ງ ຍົກສາມ ຍົກຫ້າ ເຮັດແນວນັ້ນໄປຕະຫຼອດເນາະ. ເຄິ່ງກາງມັນຈະເຮັດແນວນັ້ນໄປຕະຫຼອດ, ສອງຟາກຂ້າງມັນກໍຈະເປັນລາຍສາມ. ນີ້ ຕອນນີ້ນີ້ແມ່ນເຮົາຍົກຫ້າແລ້ວນີ້ ເຄິ່ງກາງນີ້ເນາະ, ນີ້ອອກມາແບບນີ້. ແລ້ວນີ້ຝັ່ງເບື້ອງນີ້ເຮົາກໍໄດ້ເອົາລົງສາມ ເຄິ່ງກາງເອົາລົງສາມ ເອົາລົງສາມ ແລ້ວກໍຍົກສາມ ຂ້າມສາມ. ນີ້ຂ້າງນີ້ນີ້ແມ່ນເອົາລົງໜຶ່ງເຄິ່ງກາງ ແລ້ວກໍຍົກສາມ ຂ້າມສາມໄປສອງຂ້າງ. ອັນນີ້ກໍເອົາລົງໜຶ່ງນີ້ເຄິ່ງກາງນີ້ ແລ້ວກໍຍົກສາມ ຂ້າມສາມອອກໄປສອງຂ້າງ. ນີ້ຈະເປັນແບບນີ້ພີ່ນ້ອງ, ສານຕໍ່ໄປເລື້ອຍໆ ຈົນວ່າມັນພໍເນາະ. ຖ້າເຮົາເກັ່ງແລ້ວ ເຮົາກໍຍົກແຕ່ຂອບເຂົ້າມາກໍໄດ້ເນາະ, ຍົກສາມ ຂ້າມສາມ ຍົກສາມ ຂ້າມສາມ ມັນພໍດີຖືກຍົກສາມ ຂ້າມສາມເລີຍນີ້ ເສັ້ນນີ້ນີ້. ນີ້ມາເບື້ອງນີ້ ເບື້ອງນີ້ເຮົາກໍຍົກໜຶ່ງ ຂ້າມສາມ ຍົກສາມ ຂ້າມສາມ ຍົກສາມ ຂ້າມສາມ.